ກາບທັກທາຍສະບາຍດີ ແລະ ສະຫວັດດີຄັບ ພໍ່ແມ່ພີ່ນ້ອງເນາະ, ບໍ່ວ່າຈະຢູ່ໃນປະເທດ ຫຼືວ່າຕ່າງປະເທດເນາະ, ບໍ່ວ່າພີ່ນ້ອງຝັ່ງລາວຝັ່ງໄທ ກໍຂໍຕ້ອນຮັບພີ່ນ້ອງເຂົ້າສູ່ຊ່ອງຂອງບ່າວແພງລາວເໜືອອີກຄືເກົ່າຄືເດີມເດີພີ່ນ້ອງ. ມື້ນີ້ມາພົບມາພໍ້ກັບພີ່ນ້ອງເຮົາ ກະຊິພາພີ່ນ້ອງເຮົາໄປຊຳການກ່ຽວເຂົ້າພີ່ນ້ອງ, ເພາະວ່າມັນກະຍັງໜ້ອຍໜຶ່ງເນາະ, ເຮົາກະຊິພາພີ່ນ້ອງເຮົາໄປກ່ຽວໃຫ້ມັນແລ້ວມື້ນີ້ເນາະ. ຫຼັງຈາກແລ້ວແລ້ວ ເຮົາກະຊິໄດ້ກອງໄວ້ເປັນບ່ອນພີ່ນ້ອງ, ແລ້ວກະຫຼັງຈາກທີ່ເຮົາກອງແລ້ວ ເຮົາກະຊິໄດ້ທຳການປັ່ນເຂົ້າ ຫຼືວ່າຕີເຂົ້າ ໂມ້ເຂົ້າພີ່ນ້ອງເນາະ. ເອົາເປັນວ່າຕອນນີ້ເຮົາກະຊິພາພີ່ນ້ອງເຮົາໄປເບິ່ງນຳກັນເລີຍເນາະພີ່ນ້ອງ. ເອົາເນາະພີ່ນ້ອງ, ຕອນນີ້ເຮົາກະຊິກ່ຽວໃຫ້ມັນແລ້ວ ຍັງແຕ່ສອງໄຮ່ພີ່ນ້ອງເນາະ. ເຮົາກະຊິໄດ້ເກັບກ່ຽວໃຫ້ມັນແລ້ວໃນມື້ນີ້, ຫຼັງຈາກແລ້ວເຮົາກະຊິໄດ້ທຳການກອງໄວ້ເປັນບ່ອນ. ເອົາເນາະພີ່ນ້ອງ, ຕອນນີ້ກະຖືວ່າສຳເລັດໄຮ່ໜຶ່ງແລ້ວເນາະ, ຍັງໄຮ່ສຸດທ້າຍພີ່ນ້ອງ ສຳລັບການເກັບກ່ຽວເຂົ້ານາຂອງເຮົາພາຍໃນປີນີ້ເນາະ, ເພາະເຮົາກະໄດ້ໃຊ້ເວລາຢູ່ໃນ 3 ວັນພີ່ນ້ອງເນາະ. ກວ່າຈະແລ້ວກະ ປາດໂທ້ ບໍ່ແມ່ນງ່າຍພີ່ນ້ອງ, ເຈັບແອວເຈັບຫຼັງ ປວດຂາປວດແຂ້ງຍ້ອນເນາະ. ແລ້ວກະອັນນີ້ກະຄືເປັນໄຮ່ສຸດທ້າຍທີ່ວ່າເຮົາຈະເກັບກ່ຽວພາຍໃນມື້ນີ້. ສຳລັບແຮງງານທີ່ວ່າເຮົາມາເກັບກ່ຽວໃນມື້ນີ້ກະມີຢູ່ໃນສີ່ຄົນພີ່ນ້ອງ. ເອົາເນາະພີ່ນ້ອງ, ຕອນນີ້ເນາະ ການເກັບກ່ຽວເຂົ້ານາຂອງເຮົາເນາະ ກະຖືວ່າສຳເລັດເສັດສິ້ນເປັນທີ່ຮຽບຮ້ອຍແລ້ວພີ່ນ້ອງເນາະ. ເຮົາກະຮູ້ສຶກວ່າດີໃຈຫຼາຍເນາະ ທີ່ວ່າມັນສຳເລັດ, ເພາະວ່າໜ້າວຽກຂອງເຮົາກະ ປາ ຍັງໂຄດຫຼາຍເລີຍພີ່ນ້ອງ, ຍັງເຂົ້າໄຮ່ແດ່ເນາະ ແລ້ວກະຍັງສາລີເຂົ້າໂພດແດ່ເນາະພີ່ນ້ອງ. ເພາະວ່າເຂົ້າໂພດຫັ້ນເຮົາກະໄດ້ໂຈະເນາະ, ເພາະວ່າເຂົ້າໂພດຫັ້ນມັນເປັນຕົ້ນທີ່ວ່າມີເມັດຄ່ອນຂ້າງໃຫຍ່ເນາະ, ເຮົາກະຈຳເປັນຕ້ອງໄດ້ໂຈະກ່ອນ, ບໍ່ຄືເຂົ້າເນາະ, ເຂົ້າຄັນເຮົາປະມັນອາດຊິລົ້ມ ຊິຫຼົ່ນລົງເນາະ, ເຮົາກະຈຳເປັນຕ້ອງກັບມາເຮັດເຂົ້າກ່ອນເນາະ, ມາກ່ຽວເຂົ້ານາແລ້ວເນາະ. ຫຼັງຈາກກ່ຽວເຂົ້ານາແລ້ວ ກະຊິໄດ້ສືບຕໍ່ກ່ຽວເຂົ້າໄຮ່ພີ່ນ້ອງເນາະ, ເພາະວ່າເຂົ້າໄຮ່ ຄັນເຮົາບໍ່ໄດ້ກ່ຽວ ເຮົາກະຊິໄດ້ຮູດເອົາເນາະ, ໃຊ້ມືຮູດເອົາ. ກະເປັນຈັ່ງໃດກະລໍຖ້າເບິ່ງນຳກັນເລີຍເນາະພີ່ນ້ອງ ວ່າເຮົາຊິຮູດບໍ່ ຫຼືວ່າເຮົາຊິໃຊ້ກ່ຽວ, ກະລໍຖ້າເບິ່ງນຳກັນພີ່ນ້ອງ. ແລ້ວກະຕອນນີ້ເນາະ ເຮົາກະຊິໄດ້ພັກຜ່ອນຈັກໜ້ອຍເນາະ, ຫຼັງຈາກນັ້ນເຮົາກະຊິໄດ້ໃສ່ກະກຽມອະນາໄມບ່ອນທີ່ວ່າເຮົາຊິກອງເຂົ້າພີ່ນ້ອງ, ເພາະວ່າເຮົາກະໄດ້ກ່ຽວມາມື້ນີ້ກະເປັນມື້ທີສາມແລ້ວເນາະ, ເປັນມື້ທີສາມ. ພວກທີ່ວ່າເຮົາກ່ຽວມື້ທຳອິດມື້ກ່ອນຫັ້ນ ມັນກະເຮັດໃຫ້ມັນແຫ້ງດີແລ້ວເນາະ, ເຮົາກະຊິໄດ້ກອງໄວ້ເປັນບ່ອນ ເພື່ອບາງທີຢ້ານຝົນຕົກພີ່ນ້ອງ, ເພາະວ່າເບິ່ງສະພາບອາກາດກະຟ້າມືດຟ້າຄຶ້ມເປັນບາງຊ່ວງເນາະ, ເຮົາກະຊິໄດ້ພາພີ່ນ້ອງເຮົາກອງໄວ້ກ່ອນເນາະ. ຫຼັງຈາກນັ້ນບາງທີເນາະ ມື້ອື່ນມື້ຮື ຄັນເຮົາໄດ້ເຄື່ອງປັ່ນເຂົ້ານຳເຂົາເຈົ້າເນາະ, ຖາມເຂົາເຈົ້າໄດ້ ເຮົາກະຊິພາພີ່ນ້ອງເຮົາໄປປັ່ນເຂົ້າ ໄປຕີເຂົ້າພີ່ນ້ອງ. ເອົາເປັນວ່າຕອນນີ້ເຮົາກະຊິພາພີ່ນ້ອງເຮົາກັບໄປພັກຜ່ອນຢູ່ຖຽງນາກ່ອນພີ່ນ້ອງ. ເອົາເນາະພີ່ນ້ອງ, ພວກນີ້ກະຄືເປັນເຂົ້າທີ່ວ່າເຮົາກ່ຽວແລ້ວເນາະ, ສັງເກດເບິ່ງ ປ້າ ເມລັດເຂົ້າກະງາມແຮງພີ່ນ້ອງເນາະ. ສ່ວນຫຼາຍກະມີແຕ່ເມັດເຕັມ ບໍ່ມີເມັດລີບເນາະພີ່ນ້ອງນະ. ສັງເກດເບິ່ງນຳກັນພີ່ນ້ອງ, ເຂົ້າກະຄືເຂົ້າຫອມເນາະ, ຊື່ແນວພັນເຂົ້າທີ່ວ່າເຮົາປູກກະເປັນແນວພັນເຂົ້າຫອມ. ເຮົາກະກ່ຽວສຳເລັດໄຮ່ນີ້ກະຄືເປັນໄຮ່ສຸດທ້າຍພີ່ນ້ອງ. ນີ້ສັງເກດເບິ່ງເຂົ້າພີ່ນ້ອງ, ປ້າ ໂຄດງາມໂຄດຄັກພີ່ນ້ອງ. ຕອນນີ້ເຮົາກະຊິພາພີ່ນ້ອງເຮົາກັບໄປພັກຜ່ອນຢູ່ໃນຖຽງນາພີ່ນ້ອງ. ຫຼັງຈາກຫາຍເມື່ອຍແລ້ວ ເຮົາກະຊິໄດ້ມາປັບມາແປງບ່ອນທີ່ວ່າເຮົາຊິກອງເຂົ້າພີ່ນ້ອງ. ເຮົາກະຊິກອງໜ້ອຍໜຶ່ງເນາະ ທີ່ວ່າເຮົາກ່ຽວກ່ອນຫັ້ນ, ຫຼັງຈາກນັ້ນເຮົາກະຊິໄດ້ໂຈະເນາະພີ່ນ້ອງ. ແຖວນີ້ກະ ປ້າ ດິນດີດິນງາມຄັກພີ່ນ້ອງ, ເບິ່ງເມັດເຂົ້າເຕັມຄັກເລີຍ ເຕັມຮ່ວງ. ເອົາເນາະພີ່ນ້ອງ, ຕອນນີ້ເຮົາກະໄດ້ກັບມາພັກຜ່ອນຢູ່ໃນຖຽງນາພີ່ນ້ອງ, ໃຫ້ມັນເຊົາອິດເຊົາເມື່ອຍຈັກໜ້ອຍເນາະ. ເຮົາກະຊິໄດ້ໄປຖາງຫຍ້າເນາະ, ໄປເອົາເຟືອງມາປູບ່ອນທີ່ວ່າເຮົາຊິກອງເຂົ້າພີ່ນ້ອງ. ແລ້ວກະຕອນນີ້ໃນລະຫວ່າງທີ່ວ່າເຮົາພັກຜ່ອນເນາະ, ກະຊິໄດ້ແກະສາລີພີ່ນ້ອງ. ກະເອົາເມັດສາລີເພື່ອກັບບ້ານເນາະ ໄປຂາຍ ເພາະວ່າຊ່ວງນີ້ບໍ່ມີເງິນຈັກກີບພີ່ນ້ອງເນາະ. ເຮົາກະຊິໄດ້ເອົາສາລີທີ່ວ່າເຮົາແກະນີ້ກັບໄປຂາຍຢູ່ບ້ານ ເພື່ອຊື້ນ້ຳມັນລົດໄປວຽກໄປການພີ່ນ້ອງ. ດຽວຊິໃຫ້ເບິ່ງນຳກັນ. ເອົາເນາະພີ່ນ້ອງ ສັງເກດເບິ່ງເນາະ ການແກະສາລີແບບພື້ນບ້ານຂອງເຮົາພີ່ນ້ອງເນາະ ອາໄສມືໃນການແກະເອົາເມັດສາລີ. ນີ້ ອັນນີ້ກໍຄືເມຍເນາະ ໃຊ້ມືແກະເອົາ ເອົາແຕ່ເມັດ ແລ້ວກໍກັບໄປຂາຍຢູ່ບ້ານ ເພາະວ່າຊ່ວງນີ້ກໍຂາດເງິນເນາະ ບໍ່ມີເງິນຈັກກີບ. ເຮົາກໍຊິໄດ້ກັບໄປຂາຍເມັດນີ້ພີ່ນ້ອງ ກິໂລກຣາມລະ 3000 ກີບພີ່ນ້ອງ. ຖ້າທຽບເປັນເງິນບາດກໍໜ້າຈະປະມານຢູ່ 4 ບາດພີ່ນ້ອງເນາະ ໜ້າຈະ 5 ບາດນະພີ່ນ້ອງ 5 ບາດກວ່າເນາະ. ເຮົາກໍຊິໄດ້ກັບໄປຂາຍ ກໍຖືວ່າລາຄາຕົກຕ່ຳພີ່ນ້ອງ ສຳລັບໃນປີນີ້. ແຕ່ລະປີກໍຄ່ອນຂ້າງສູງເນາະ ສຳລັບປີນີ້ລາຄາເລີ່ມຕົ້ນກໍຖືວ່າຕ່ຳຢູ່ເນາະ ຖ້າທຽບກັບແຕ່ລະປີ ກໍຖືວ່າຄິດຍາກຢູ່ເນາະ ກ່ຽວກັບການຂາຍສາລີເຂົ້າໂພດ ເພາະວ່າລາຄາມັນຕົກປີນີ້. ເອົາເນາະພີ່ນ້ອງ ຕອນນີ້ກະໄດ້ກະກຽມບ່ອນທີ່ວ່າເຮົາຊິກອງເຂົ້າພີ່ນ້ອງເນາະ. ຕອນນີ້ເມຍກັບນ້ອງໃພ້ກະໄດ້ກະກຽມປູພື້ນເນາະ ເພື່ອບໍ່ໃຫ້ເຂົ້າມັນຕົກຫຼົ່ນເນາະ. ເອົາເປົາມາປູໄວ້ ເພື່ອຊິໄດ້ກອງເຂົ້າບ່ອນຫັ້ນເນາະພີ່ນ້ອງ. ດຽວຊິໃຫ້ພີ່ນ້ອງເຮົາໄດ້ເບິ່ງໃກ້ໆເລີຍເນາະພີ່ນ້ອງ. ປູກູດຕິ ນ້ຳ. ອັນມາກ. ຕອນນີ້ເນາະ ເຮົາກະໄດ້ກະກຽມເນາະ ເລີ່ມກອງເຂົ້າພີ່ນ້ອງ. ເອົາເປົາມາປູໄວ້ເພື່ອບໍ່ໃຫ້ເຂົ້າມັນຫຼົ່ນຕົກອອກຢູ່ນອກນະ. ເຮົາກະຊິໄດ້ໃສ່ເປົາມາປູ ເວລາເຂົ້າມັນຫຼົ່ນລົງ ມັນກະຊິຢູ່ໃນເທິງເປົາ ເຮົາກະຊິໄດ້ຫົບເອົາໄວ້ຄືເກົ່າເນາະພີ່ນ້ອງ. ແລມຈະບໍ່ແຍະມາລິນ ສະໄໝ ຄືເປີດລຳໄລລຳລົນນະ. ຕອນນີ້ເນາະ ເຮົາກະຊິໄດ້ແບ່ງໜ້າວຽກພີ່ນ້ອງ ຜູ້ໜຶ່ງເປັນຜູ້ໄປເຕົ້າໂຮມເນາະ ໄປຖອນໃຫ້ມັນເປັນກອງໃຫຍ່ໆຢູ່ບ່ອນດຽວ ແລ້ວກະເຮົາກະຊິໄປໂຮບມາກອງໄວ້ເນາະ. ແລ້ວກະຕອນນີ້ເຮົາກະຊິເລີ່ມເຮັດວຽກຂອງເຮົາເລີຍພີ່ນ້ອງ. ເອົາເປັນວ່າລໍເບິ່ງຕອນສຳເລັດເນາະ ວ່າຊິເປັນຈັ່ງໃດ ກະລໍຖ້າເບິ່ງນຳກັນພີ່ນ້ອງ. ເອົາເນາະພີ່ນ້ອງ ຕອນນີ້ເຮົາກະໄດ້ກອງໄວ້ເນາະ ກະພໍດີໝົດໄຮ່ໜຶ່ງພີ່ນ້ອງ. ໄຮ່ນີ້ກະພໍດີໝົດເນາະ ກະພໍດີໄດ້ສ່ຳນີ້ພີ່ນ້ອງເນາະ. ເຮົາກະຊິຕໍ່ໄຮ່ທີສອງທີສາມ ເພາະວ່າເຮົາຊິເອົາສາມໄຮ່ຕໍ່ກອງໜຶ່ງເນາະພີ່ນ້ອງ. ລໍຖ້າເບິ່ງວ່າມັນຊິໄດ້ກອງນ້ອຍ ຫຼືວ່າກອງໃຫຍ່ເນາະ ກະລໍຖ້າລຸ້ນເບິ່ງນຳກັນພີ່ນ້ອງ. ເອົາພີ່ນ້ອງ ຕອນນີ້ເຮົາກະໄດ້ກອງໄວ້ເປັນທີ່ຮຽບຮ້ອຍແລ້ວເນາະ ເພາະວ່າເຮົາກະໄດ້ໃສ່ສາມໄຮ່ຕໍ່ກອງໜຶ່ງພີ່ນ້ອງເນາະ. ເພາະວ່າສາມໄຮ່ກະພໍດີໄດ້ກອງໜຶ່ງສ່ຳນີ້ພີ່ນ້ອງເນາະ. ກະເປັນວິທີແບບພື້ນບ້ານຂອງເຮົາພີ່ນ້ອງເນາະ ເພາະວ່າເຮົາກະກອງໄວ້ ເວລາເຮົາມາປັ່ນມັນຈຶ່ງສະບາຍເນາະ ໄປຢູ່ເປັນບ່ອນ. ເອົາເຄື່ອງມາປັ່ນ ມາປະໄວ້ ແລ້ວກະເອົາມາປັ່ນເລີຍພີ່ນ້ອງ. ແລ້ວກະຕອນນີ້ກຳລັງກະກຽມບ່ອນຊິກອງໜ່ວຍທີສອງພີ່ນ້ອງ ເພາະວ່າເ ເຮົາກອງ ເຮົາກ່ຽວມື້ທຳອິດຫັ້ນກະພໍດີໄດ້ຢູ່ໃນຫົກໄຮ່ພີ່ນ້ອງເນາະ. ເຮົາກະຊິແບ່ງສາມໄຮ່ຕໍ່ກອງໜຶ່ງ. ກຳລັງປູເປົາເນາະ ເອົາເປົາມາປູເພື່ອ ປູພື້ນເພື່ອບໍ່ໃຫ້ເຂົ້າມັນຫຼົ່ນອອກຢູ່ພື້ນດິນ. ເອົາເນາະພີ່ນ້ອງ ຕອນນີ້ເນາະ ການກ່ຽວ ບໍ່ແມ່ນເນາະ ການກອງເຂົ້າຂອງເຮົານະ ກະຖືວ່າໃກ້ຈະສຳເລັດແລ້ວເນາະ. ເຂົ້າທີ່ວ່າເຮົາຊິເອົາມາກອງກະຍັງຢູ່ໜ້ອຍໜຶ່ງເນາະ. ເຮົາກະຊິພາພີ່ນ້ອງເຮົາໄປເກັບເອົາມາກອງໃຫ້ມັນສຳເລັດເສັດສິ້ນ ຢູ່ໃນສອງກອງນີ້ເນາະພີ່ນ້ອງ. ເຮົາກະຊິພາພີ່ນ້ອງເຮົາໄປເອົາເຂົ້າກັນເລີຍ. ເອົາເນາະພີ່ນ້ອງເນາະ ສຳລັບການມາກອງເຂົ້າຂອງເຮົາເນາະ ພາຍໃນມື້ນີ້ກະຖືວ່າສຳເລັດເສັດສິ້ນເປັນທີ່ຮຽບຮ້ອຍແລ້ວເນາະ. ເພາະວ່າໃນຕອນເຊົ້າເຮົາກະໄດ້ກໍ ບໍ່ແມ່ນເນາະ ໄດ້ກ່ຽວເນາະ ກ່ຽວຊຳໂຕທີ່ວ່າເຮົາກ່ຽວຍັງບໍ່ທັນແລ້ວເນາະ. ຫຼັງຈາກກ່ຽວໃນຕອນເຊົ້າເນາະ ກິນເຂົ້າກິນນ້ຳແລ້ວ ຕອນທ່ຽງເຮົາກະໄດ້ມາກອງເຂົ້າພີ່ນ້ອງເນາະ. ກະຖືວ່າສຳເລັດພາຍໃນຫົກໄຮ່ພີ່ນ້ອງ ຫົກໄຮ່ກະພໍດີໄດ້ຢູ່ໃນສອງກອງພີ່ນ້ອງເນາະ. ດຽວຊິໃຫ້ພີ່ນ້ອງເຮົາໄດ້ສັງເກດເບິ່ງວ່າຊິເປັນຈັ່ງໃດເນາະ ພີ່ນ້ອງກະເບິ່ງນຳກັນເລີຍພີ່ນ້ອງ.